ລວບຊາຍແກ່ໄທໄວ 78 ປີ ຄວບກັບໜຸ່ມລາວຂົນຢາບ້າມະຫາສານ ເຊິ່ງສາລະພາບວ່າຮູ້ຈັກກັນຢູ່ຄອນເສີດພູເກັດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າຈະມານຳສະເໜີຂ່າວສານທີ່ວ່າເຈົ້າໜ້າທີ່ຕຳຫຼວດຂອງໄທ ໄດ້ລວບຊາຍແກ່ໄທໄວ 78 ປີ ຄວບກັບໜຸ່ມລາວຮ່ວມກັນຂົນຢາບ້າມະຫາສານ ເຊິ່ງກໍສາລະພາບວ່າຮູ້ຈັກກັນຢູ່ຄອນເສີດພູເກັດ, ຫຼັງຈາກນັ້ນກໍໄດ້ຕິດຕໍ່ກັນມາຂົນຢາບ້າ. ເຊິ່ງຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈຂ່າວອອນລາຍໜອງຄາຍ. ກໍຄືວ່າໃນເມື່ອເວລາ 10 ໂມງ 30 ນາທີ ຂອງວັນທີ 23 ທັນວາ 2025 ໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງເຂດໜອງຄາຍ, ທ່ານ ໄພທູນ ມະຫາຊື່ນໃຈ ຮອງເຈົ້າແຂວງໜອງຄາຍ, ພົນຕີເຮືອ ນະລົງ ເອັມດີ ຜູ້ບັນຊາການໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງ ແລະ ມີນາວາເອກ ວິສິດພົງ ຈະເລີນວິໄຊຍະເດດ ຜູ້ບັງຄັບການໜ່ວຍເຮືອຮັກສາຄວາມສະຫງົບຮຽບຮ້ອຍຕາມລຳແມ່ນ້ຳຂອງເຂດໜອງຄາຍ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ຮ່ວມກັນຖະແຫຼງຂ່າວການຈັບກຸມ ທ້າວ ພຸດທະສັກ ອາຍຸ 20 ປີ ສັນຊາດລາວ ແລະ ນາຍ ສົມໄຊ ຂໍສະຫງວນນາມສະກຸນ ຫຼືວ່າເອີ້ນຕີ ອາຍຸ 78 ປີ ຊາວບ້ານທ່າມະເຟືອງ ຕຳບົນໂພນສາ ອຳເພີທ່າບໍ່ ຈັງຫວັດໜອງຄາຍ ພ້ອມຂອງກາງຢາບ້າຈຳນວນ 215,400 ເມັດ ແລະ ຢາໄອສ໌ 15 ຖົງ ນ້ຳໜັກລວມປະມານ 15 ກິໂລກຣາມ ລວມມູນຄ່າໃນປະເທດໄທປະມານ 15 ລ້ານບາດ ແລະ ລົດກະບະແຄັບໜຶ່ງຄັນ. ເຊິ່ງເຈົ້າໜ້າທີ່ສາມາດຈັບກຸມໄດ້ຢູ່ຈຸດຈອດເຮືອຫຼັງວັດສີສຸດຳ ບ້ານທ່າມະເຟືອງ ເມື່ອເວລາ 21 ໂມງ 20 ນາທີ ຂອງວັນທີ 21 ທັນວາ 2025 ທີ່ຜ່ານມາ. ເຊິ່ງການກວດຍຶດຈັບກຸມໃນຄັ້ງນີ້ ສືບເນື່ອງມາຈາກເຈົ້າໜ້າທີ່ໄດ້ຮັບແຈ້ງຈາກສາຍລັບວ່າ ຈະມີການລຳລຽງຢາເສບຕິດຈາກ ສປປ ລາວ ຂ້າມແມ່ນ້ຳຂອງເຂົ້າມາໃນລາຊະອານາຈັກໄທ ຢູ່ເຂດບ້ານທ່າມະເຟືອງ. ເຈົ້າໜ້າທີ່ຈຶ່ງໄດ້ຈັດກຳລັງສຸມເຝົ້າກວດກາໃນພື້ນທີ່. ຈົນຮອດເວລາປະມານ 21 ໂມງ, ເຈົ້າໜ້າທີ່ໄດ້ກວດພົບເຫັນເຮືອກີບໜຶ່ງລຳ ເຊິ່ງມີຄົນຢູ່ເທິງເຮືອສອງຄົນ ແລະ ກະເປົາສອງໃບ ກຳລັງແລ່ນຂ້າມແມ່ນ້ຳຂອງເຂົ້າມາຈອດຢູ່ຈຸດດັ່ງກ່າວ. ຈາກນັ້ນ ຜູ້ຕ້ອງສົງໄສສອງຄົນກໍໄດ້ຊ່ວຍກັນຍົກກະເປົາຂຶ້ນມາໄວ້ເທິງຝັ່ງ. ເມື່ອເຈົ້າໜ້າທີ່ສະແດງຕົວເຂົ້າກວດສອບ, ຜູ້ຕ້ອງສົງໄສໜຶ່ງຄົນໄດ້ແລ່ນໜີຂຶ້ນເຮືອ ແລ້ວກໍຂັບຂ້າມໄປຝັ່ງ ສປປ ລາວ. ສ່ວນອີກໜຶ່ງຄົນກໍໄດ້ໂດດນ້ຳລົງແມ່ນ້ຳຂອງເພື່ອຫຼົບໜີ, ແຕ່ວ່າເຈົ້າໜ້າທີ່ສາມາດຄວບຄຸມຕົວໄດ້ ຄືທ້າວ ພຸດທະສັກ ອາຍຸ 20 ປີ ສັນຊາດລາວ. ໃນຂະນະດຽວກັນ, ເຈົ້າໜ້າທີ່ອີກສ່ວນໜຶ່ງກໍໄດ້ກວດພົບລົດກະບະຕ້ອງສົງໄສຈອດຕິດຈັກລໍຖ້າຢູ່, ເຊິ່ງເຈົ້າໜ້າທີ່ກໍໄດ້ກວດພົບເຫັນທ້າວ ສົມໄຊ ອາຍຸ 78 ປີ ເປັນຄົນຂັບ. ເຊິ່ງຈາກການສອບຖາມເບື້ອງຕົ້ນ, ທ້າວ ສົມໄຊ ຍອມຮັບວ່າໄດ້ຮັບການຕິດຕໍ່ຈາກຄົນຢູ່ ສປປ ລາວ ໃຫ້ມາລໍຖ້າຮັບຄົນລາວເພື່ອໄປສົ່ງຢູ່ສະຖານີລົດເມ ບຂສ ໜອງຄາຍ. ແຕ່ທ້າວ ສົມໄຊ ກໍໄດ້ປະຕິເສດວ່າບໍ່ມີສ່ວນຮູ້ເຫັນກັບຂະບວນການຢາເສບຕິດ, ໂດຍຕົນເອງເຮັດອາຊີບຮັບຈ້າງຂັບລົດສົ່ງເທົ່ານັ້ນ ແລະ ຈະໄດ້ຮັບຄ່າຈ້າງຄັ້ງລະ 800 ບາດ. ສ່ວນທ້າວ ພຸດທະສອນ ຜູ້ຕ້ອງຫາຊາວລາວ ຮັບສາລະພາບວ່າ ຮັບຈ້າງຂົນຢາໃຫ້ຄົນໄທທີ່ຮູ້ຈັກກັນໃນງານຄອນເສີດຢູ່ຈັງຫວັດພູເກັດ ໂດຍຕິດຕໍ່ກັນຜ່ານແອັບພລິເຄຊັນ WhatsApp ເຊິ່ງຄັ້ງນີ້ເປັນຄັ້ງທຳອິດ ແລະ ຍັງບໍ່ຮູ້ວ່າຈະໄດ້ຄ່າຈ້າງເທົ່າໃດ, ແຕ່ກໍຖືກມາຈັບກຸມເສຍກ່ອນ. ຫຼັງຈາກນັ້ນ ເຈົ້າໜ້າທີ່ຈຶ່ງໄດ້ສົ່ງຕົວຜູ້ຕ້ອງຫາພ້ອມຂອງກາງໃຫ້ກັບພະນັກງານສອບສວນ ສພ ທ່າບໍ່ ເພື່ອທຳການຂະຫຍາຍຜົນສືບສວນຕິດຕາມຜູ້ຮ່ວມຂະບວນການມາທຳການດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າມີການຈັບກຸມຊາວລາວ ແລະ ກໍຄົນໄທທີ່ວ່າເປັນຜູ້ຮ່ວມຂະບວນການໃນການລັກລອບຂົນສົ່ງສານເສບຕິດ. ເຊິ່ງຕໍ່ກັບເຫດການນີ້ກໍມີໜຶ່ງຄົນທີ່ສາມາດຫຼົບໜີໄປໄດ້, ແຕ່ວ່າກໍຍັງສາມາດຈັບໄດ້ອີກໜຶ່ງຄົນ, ທ່ານຜູ້ຊົມ. ເຊິ່ງວ່າຜູ້ຕ້ອງຫາຊາວລາວນີ້ ໃນຂະນະທີ່ເຈົ້າໜ້າທີ່ໄດ້ສະແດງຕົນເພື່ອກວດສອບ ກໍໄດ້ເອົາໂຕຫຼົບໜີວ່າຍແມ່ນ້ຳຂອງ, ແຕ່ວ່າໄປບໍ່ລອດ, ເຈົ້າໜ້າທີ່ສາມາດຈັບກຸມເອົາໄວ້ໄດ້. ຕໍ່ກັບເຫດການນີ້ກໍຖືວ່າເກີດຂຶ້ນຢ່າງຕໍ່ເນື່ອງ, ທ່ານຜູ້ຊົມເນາະ. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປຕິດຕາມຂ່າວລາວອີກໜຶ່ງຂ່າວ. ຫຼັງປະຕິຮູບອົງກອນໄຟຟ້າລາວຫຼຸດໜີ້ສິນລົງໄດ້ເຖິງ 250 ຫາ 300 ລ້ານໂດລາຕໍ່ປີ. ເຊິ່ງວ່າຂ່າວໂຕນີ້ຂ້າພະເຈົ້າຈະເອົາມາຈາກເພຈໜັງສືພິມລາວພັດທະນາ ທີ່ວ່າເຂົາຈະໄດ້ລົງເອົາໄວ້. ທ່ານ ອາຄົມເດດ ວົງໄຊ ອຳນວຍການລັດວິສາຫະກິດໄຟຟ້າລາວ ລາຍງານຕໍ່ກອງປະຊຸມຄະນະກຳມະການປະຕິຮູບລັດວິສາຫະກິດປະຈຳປີ 2025 ໃນວັນທີ 17 ທັນວາ 2025 ວ່າ ການປະຕິຮູບອົງກອນຂອງໄຟຟ້າລາວເປັນການປ່ຽນແປງຢ່າງຮາກຖານ, ໂດຍໄດ້ດຳເນີນການປັບປຸງໂຄງຮ່າງມາແລ້ວສີ່ຄັ້ງ ເພື່ອເພີ່ມປະສິດທິພາບ ແລະ ຄວາມໂປ່ງໃສ, ໄດ້ຫຼຸດຜ່ອນຕຳແໜ່ງບໍລິຫານລົງ 395 ຕຳແໜ່ງ ເພື່ອຫຼຸດຄ່າໃຊ້ຈ່າຍ ແລະ ເພີ່ມຄວາມຄ່ອງຕົວໃນການບໍລິຫານ. ເພື່ອປ່ຽນວັດທະນະທຳອົງກອນໃຫ້ກ້າວສູ່ມາດຕະຖານສາກົນ. ພ້ອມດຽວກັນນັ້ນກໍໄດ້ສ້າງສີ່ໜ່ວຍງານໃໝ່ ເປັນຕົ້ນແມ່ນ ເນັ້ນການກວດກາພາຍໃນ, ກົດໝາຍສັນຍາ, ເຕັກໂນໂລຊີ ຫຼືວ່າ ICT, ການວັດແທກຜົນງານ ແລະ ການຫັນເປັນທັນສະໄໝ. ໂດຍນຳໃຊ້ໝໍ້ນັບໄຟແບບໃໝ່ ແລະ ແອັບ LDB Mobile ເພື່ອການບໍລິຫານທີ່ໂປ່ງໃສ, ສາມາດຫຼຸດລາຍຈ່າຍລົງໄດ້ເຖິງ 21% ໃນປີ 2025. ການປັບໂຄງສ້າງໜີ້ສິນດ້ວຍການຫຼຸດພາລະການຈ່າຍໜີ້ ຈາກເດີມທີ່ຕ້ອງຈ່າຍ 600 ຫາ 700 ລ້ານໂດລາຕໍ່ປີ, ຫຼຸດລົງເຫຼືອ 350 ຫາ 400 ລ້ານໂດລາຕໍ່ປີ, ດ້ວຍການນຳໃຊ້ການກູ້ຢືມດອກເບ້ຍຕ່ຳມາແທນດອກເບ້ຍສູງ ແລະ ເຈລະຈາຢືດເວລາຊຳລະໜີ້, ການເກັບໜີ້ຈາກກຸ່ມຂຸດບິດຄອຍໄດ້ເກືອບທັງໝົດ ແລະ ການຫັນການຄ້າພະລັງງານກັບໄທໃຫ້ມີກຳໄລ 22 ລ້ານໂດລາ ແລະ ເຈລະຈາປັບໂຄງສ້າງໜີ້ກັບ Power China ໂຄງການໄຟຟ້ານ້ຳອູສຳເລັດ ເພື່ອໃຫ້ມີການຖອນຟ້ອງສານຢູ່ສິງກະໂປ. ດ້ານການເຈລະຈາຫຼຸດຄ່າໄຟ ໄດ້ດຳເນີນການກັບ 55 ໂຄງການ ເພື່ອຫຼຸດລາຄາຊື້ໄຟ Buy Back Price ຄາດວ່າຈະປະຢັດໄດ້ 20 ລ້ານໂດລາຕໍ່ປີ ແລະ ໃນໄລຍະຍາວ ເມື່ອໂຄງການໃດໝົດສຳປະທານການສົ່ງອອກແລ້ວ ຈະດຶງເອົາມາສະໜອງພາຍໃນປະເທດໃນລາຄາຖືກ. ທັງນີ້ກໍເພື່ອປັບລາຄາໄຟໃຫ້ສະທ້ອນຕົ້ນທຶນແທ້ຈິງ ແລະ ຄາດວ່າຈະຢຸດການຂາດທຶນໃຫ້ໄດ້ພາຍໃນປີ 2030. ແລະ ນອກຈາກນີ້ກໍຍັງຕ້ອງແຍກໜີ້ວຽກສັງຄົມ ເຊັ່ນ ການດຶງສາຍໄຟເຂົ້າເຂດຫ່າງໄກສອກຫຼີກອອກຈາກໜີ້ທຸລະກິດ, ນຳໜີ້ຄ້າງຊຳລະຂອງພາກລັດມາຫັກລົບກັບໜີ້ທີ່ EDL ຕິດກັບກະຊວງການເງິນ ແລະ ຂໍອະນຸຍາດຄຸ້ມຄອງໂຄງການທີ່ໝົດສຳປະທານເພື່ອໃຊ້ພາຍໃນ, ເຊິ່ງວ່າໃນ 6 ເດືອນຕົ້ນປີ 2025 EDL ສາມາດຫຼຸດພະລັງງານທີ່ຕົກເຮ່ຍຈາກ 9.91% ເຫຼືອພຽງ 6.33% ເຊິ່ງຊ່ວຍປະຢັດເງິນໄດ້ເຖິງ 35 ລ້ານໂດລາຕໍ່ປີ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວຫຼັງທີ່ມີການປະຕິຮູບລັດວິສາຫະກິດໄຟຟ້າລາວ, ເຊິ່ງວ່າສາມາດຫຼຸດໜີ້ສິນລົງໄດ້ເຖິງ 250 ຫາ 300 ລ້ານໂດລາຕໍ່ປີ. ອັນນີ້ກໍຖືວ່າເປັນເລື່ອງທີ່ດີ ເພາະວ່າໃນຊ່ວງທີ່ຜ່ານມາ ຫຼາຍຄົນກໍໜ້າຈະຮູ້ກັນຢູ່ແລ້ວວ່າລັດວິສາຫະກິດໄຟຟ້າລາວຂາດທຶນຢ່າງຕໍ່ເນື່ອງ ແລະ ໃນປັດຈຸບັນກໍຖືວ່າມີການປະຕິຮູບ ແລະ ກໍຄາດວ່າຈະຢຸດການຂາດທຶນໃຫ້ໄດ້ພາຍໃນປີ 2030 ເນາະ, ເພາະວ່າໃນປັດຈຸບັນລັດວິສາຫະກິດໄຟຟ້າລາວຫັນມານຳໃຊ້ເຕັກໂນໂລຊີຫຼາຍຂຶ້ນເພື່ອການບໍລິການທີ່ໂປ່ງໃສ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງຂ້າພະເຈົ້າຢູ່ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ ຫຼື ສຳລັບທ່ານຜູ້ຊົມຄົນໃດທີ່ວ່າຢາກຕຳໜິຕິຕຽນໃນການນຳສະເໜີຂອງຂ້າພະເຈົ້າ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຂ່າວສານທີ່ຫຼາກຫຼາຍ ວິເຄາະຕົງປະເດັນ ອັບເດດໃໝ່ທຸກວັນ.